ສະບາຍດີເນາະ, ມື້ນີ້ໄດ້ມີໂອກາດໄດ້ມາລອງທາງດ່ວນວຽງຈັນ-ວັງວຽງເນາະ. ຕາມແຜນເພິ່ນແມ່ນຈະໄດ້ເປີດນຳໃຊ້ມໍ່ໆນີ້ເນາະ, ຄືວັນທີ 2 ທັນວາ ປີ 2020 ເນາະ, 2020 ນີ້ ສະແດງວ່າອີກຍັງເຫຼືອປະມານ 2 ເດືອນ ຫຼືວ່າເດືອນປາຍໆນັ້ນເນາະ. ແຕ່ວ່າຄືບາງຕອນບາງຈຸດເພິ່ນກະເລີ່ມມີການເປີດໃຫ້ເຮົາໄປລອງເນາະ, ແຕ່ວ່າຍັງບໍ່ທັນເປີດທົ່ວໄປເທື່ອ ເພາະວ່າຍັງບໍ່ທັນສຳເລັດເນາະ, ແຕ່ວ່າກະລົດກະແລ່ນໄດ້ປົກກະຕິເນາະ. ທາງເພິ່ນເຮັດໄດ້ງາມຫຼາຍເນາະ, ທາງມາດຕະຖານເນາະ, ເບື້ອງລະສອງເລນເນາະ, ເລນລະ ຍັງມີຟາກລະສອງເລນ, ມັນແບບ ຍອມຮັບວ່າງາມ ແລ້ວກະທາງຊື່ຈຶດເລີຍເນາະ. ເຮົາເບິ່ງຄືວ່າມັນມີບ່ອນຄົດບ່ອນຫຍັງ, ແຕ່ວ່າໄປເບິ່ງໂຕຈິງແລ້ວມັນກະຖືວ່າຄ່ອນຂ້າງເນາະ, ຄ່ອນຂ້າງມາດຕະຖານສູງເນາະ. ໂຊກບໍ່ດີບໍ່ໄດ້ຜ່ານຊ້ຳເນາະ ເພາະວ່າທາງເພິ່ນເປີດຮອດແຕ່ 2 ໂມງວ່າຊັ້ນ ຢູ່ບ່ອນອຸໂມງຫັ້ນເພິ່ນຈະມີການປິດເພື່ອສືບຕໍ່ການກໍ່ສ້າງເນາະ. ເສຍດາຍ ເຮົາຮອດບ່ອນປ້ອມຍາມໂຕນີ້ເນາະ ເຮົາກະຄືຊິໄດ້ຕ່າວລົດກັບຄືນອອກທາງເກົ່າ.